ໃນວັນທີ 11 ສິງຫາ 2026 ທີ່ກະຊວງການເງິນ ໄດ້ມີກອງປະຊຸມປຶກສາຫາລືວຽກງານຂະບວນການໂຕະມົນປະຈຳປີ 2026 ໂດຍການເປັນປະທານຮ່ວມຂອງທ່ານປະລິນຍາເອກ ວົງຄຳແຫງ ວົງທະຈັກ ຫົວໜ້າກົມຮ່ວມມື ແລະ ການເງິນສາກົນ ກະຊວງການເງິນ, ຫົວໜ້າກອງເລຂາຄະນະຊີ້ນຳລະດັບຊາດ, ທ່ານ ບາໂຄເດຍ ເບີຄານອບ ຜູ້ປະສານງານອົງການສະຫະປະຊາຊາດປະຈຳ ສປປ ລາວ, ຕາງໜ້າຈາກບັນດາກະຊວງ, ອົງການສາກົນ, ສະຖານທູດ ແລະ ຄູ່ຮ່ວມພັດທະນາເຂົ້າຮ່ວມ. ທ່ານປະທານກອງປະຊຸມໄດ້ກ່າວວ່າ ການຈັດກອງປະຊຸມປຶກສາຫາລືວຽກງານຂະບວນການໂຕະມົນປະຈຳປີ 2026 ເປັນເວທີທີ່ສຳຄັນໃນການປຶກສາຫາລືຮ່ວມກັນລະຫວ່າງລັດຖະບານ, ປະເທດເພື່ອນມິດ ແລະ ຄູ່ຮ່ວມພັດທະນາ ເພື່ອຊຸກຍູ້ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ປີ 2026 ຫາ 2030, ແຜນປະຈຳປີ 2026 ພ້ອມທັງເປັນການສ້າງແຜນບຸລິມະສິດປີ 2027 ເພື່ອກະກຽມຄວາມພ້ອມເພື່ອຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາ ແລະ ບັນລຸເປົ້າໝາຍການພັດທະນາແບບຍືນຍົງຮອດປີ 2030. ເພື່ອຮັບປະກັນປະສິດທິຜົນຂອງວຽກງານ, ກອງປະຊຸມໄດ້ສຸມໃສ່ປຶກສາຫາລືວຽກງານດັ່ງນີ້: ຕີລາຄາຄືນວຽກງານປີ 2025, ທົບທວນສິ່ງທ້າທາຍ, ຂໍ້ຫຍຸ້ງຍາກ, ວິທີແກ້ໄຂ ແລະ ຕິດຕາມຄວາມຄືບໜ້າການຈັດຕັ້ງປະຕິບັດຂໍ້ຕົກລົງ 33/ນຍ ວ່າດ້ວຍການຜັນຂະຫຍາຍຜົນຂອງກອງປະຊຸມໂຕະມົນລະດັບສູງຄັ້ງທີ 14, ກຳນົດທິດທາງປີ 2026, ປັບປຸງກົນໄກຂະບວນການໂຕະມົນ ແລະ ໜ່ວຍງານຂະແໜງການ, ກຳນົດທິດທາງປີ 2026, ປັບປຸງກົນໄກຂະບວນການໂຕະມົນ ແລະ ໜ່ວຍງານຂະແໜງການໃຫ້ສອດຄ່ອງກັບແຜນການ 5 ປີ ຄັ້ງທີ 10 ເພື່ອສະໜັບສະໜູນການຫັນປ່ຽນໄປສູ່ເສດຖະກິດເອກະລັດ, ເປັນເຈົ້າຕົນເອງ, ກວມລວມ ແລະ ມີຄວາມສາມາດແຂ່ງຂັນສູງ. ກະກຽມກອງປະຊຸມໂຕະມົນປີ 2026 ເຊິ່ງກຳນົດຈະຈັດຂຶ້ນໃນວັນທີ 19 ພະຈິກ 2026 ໂດຍລົງເລິກດ້ານເນື້ອໃນ, ຫົວຂໍ້ບຸລິມະສິດ, ຮູບແບບ ແລະ ສະຖານທີ່. ໃນຕອນທ້າຍຂອງກອງປະຊຸມ, ທ່ານປະທານໄດ້ສະເໜີໃຫ້ກອງເລຂາ ແລະ ພາກສ່ວນກ່ຽວຂ້ອງ ນຳເອົາຂໍ້ສະເໜີໄປຜັນຂະຫຍາຍເປັນແຜນວຽກລະອຽດ, ພ້ອມທັງຮຽກຮ້ອງໃຫ້ທຸກພາກສ່ວນ, ທັງພາກລັດ ແລະ ຄູ່ຮ່ວມພັດທະນາ ສືບຕໍ່ປະສານງານກັນຢ່າງໃກ້ຊິດ, ຮ່ວມກັນກຳນົດບຸລິມະສິດ ແລະ ສຸມໃສ່ຊັບພະຍາກອນໃຫ້ແທດເໝາະກັບຄວາມຕ້ອງການຕົວຈິງໃນການພັດທະນາ ສປປ ລາວ.